ໜ້າແລ້ງນີ້ຊິປູກຫຍັງໃຫ້ມັນປູກເທື່ອດຽວ ແລ້ວກະສາມາດເກັບຂາຍຕັ້ງແຕ່ລະດູແລ້ງໄປຮອດປາຍຝົນເນາະ ກະຍັງສາມາດເກັບຂາຍໄດ້ຢູ່. ກະສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນເດີ. ຕອນນີ້ພີ່ນ້ອງຢູ່ໃນຊ່ອງຮັກກະເສດຂອງບ່າວວົງ ສປປ ລາວເນາະ. ມື້ນີ້ວົງຈະມາບອກພີ່ນ້ອງເນາະວ່າ ໜ້າແລ້ງນີ້ຊິປູກຫຍັງດີຫັ້ນນະ ໃຫ້ມັນສາມາດເກັບຂາຍໄດ້ຕັ້ງແຕ່ເຮົາປູກປີນີ້ເນາະ ປີໜ້າເຮົາກໍຍັງສາມາດເກັບຂາຍໄດ້ຄືເກົ່າເນາະທຸກຄົນເນາະ. ກໍຄືຢູ່ສວນວົງຫັ້ນນະ ຈະປູກເປັນໝາກພິກເນາະທຸກຄົນເນາະ. ອັນນີ້ເຂົາເຈົ້າຈະຮ້ອງວ່າໝາກພິກປີ ໝາກພິກກະຫຼ່ຽງເນາະ. ສວນວົງນີ້ນະທຸກຄົນ ວົງຈະປູກຕັ້ງແຕ່ປີກາຍນີ້ເນາະ ສຳລັບໝາກພິກຫັ້ນນະ ກໍຄືວົງຈະເລີ່ມປູກໃນຊ່ວງເດືອນ 9 ເດືອນ 10 ນີ້ແຫຼະເນາະ. ປີກາຍນີ້ວົງກໍປູກໃນຊ່ວງເດືອນ 10 ມາຮອດນີ້ເລີຍ ປີນີ້ກະປີ 2024 ແລ້ວເນາະ. ວົງປູກຕັ້ງແຕ່ປີ 2023 ເນາະ ສຳລັບໝາກພິກນີ້ນະທຸກຄົນ ປູກຕັ້ງແຕ່ປີ 2023 ປະມານທ້າຍເດືອນ 10 ເນາະ ກໍຍັງສາມາດເກັບຂາຍໄດ້ຢູ່ເລີຍທຸກຄົນ. ອັນນີ້ຊິເຂົ້າປີໜຶ່ງແລ້ວເນາະ. ກະບາງຢ່າງນີ້ນະ ຝົນມັນຕົກຮຶມໆເນາະ ຝົນຕົກແບບວ່າເກືອບທຸກມື້ທຸກມື້ເລີຍນະ ແຕ່ວ່າໝາກພິກກໍຍັງພໍໄດ້ເກັບຢູ່ເນາະ. ມັນກໍຖືວ່າທົນໂລກເຕີບຢູ່ສຳລັບໝາກພິກເນາະ. ກໍຄືປູກປີໜຶ່ງກໍຍັງສາມາດເກັບຂາຍໄດ້ຄືເກົ່າເນາະ. ເບິ່ງ ອັນນີ້ວົງຈະປູກເປັນໝາກພິກກະຫຼ່ຽງ ໝາກພິກປີເດີ ເພາະວ່າຢູ່ທາງລາວນີ້ນະທຸກຄົນ ມັນຈະບໍ່ຄ່ອຍແພງເນາະ ສຳລັບໝາກພິກແດງຈິນດານະ. ເຂົາເຈົ້າຈະນິຍົມປູກເປັນໝາກພິກປີເນາະ ເພາະວ່າໝາກພິກປີນີ້ລາຄາມັນຈະດີກວ່າໝາກພິກກະຫຼ່ຽງເນາະ. ບໍ່ແມ່ນທຸກຄົນ ມັນຈະແພງກວ່າໝາກພິກແດງຈິນດາເນາະ ເພາະວ່າຢູ່ລາວເຂົາເຈົ້າຈະນຳໝາກພິກແດງຈິນດານະມາຈາກຫວຽດ ຈາກຕ່າງປະເທດເນາະ. ມັນກໍເລີຍເຮັດໃຫ້ໝາກພິກແດງຈິນດານະ ລາຄາມັນຖືກເນາະ. ຖ້າປູກຂາຍຢູ່ບ້ານເຮົານີ້ນະ ມັນຈະບໍ່ຄ່ອຍໄດ້ລາຄາເດີ ສຳລັບຢູ່ລາວ ເປັນໝາກພິກແດງຈິນດານະ. ໝາກພິກປີ ໝາກພິກກະຫຼ່ຽງແບບນີ້ ມັນຈະໄດ້ລາຄາດີກວ່າເນາະທຸກຄົນ. ວົງກໍເລີຍປູກເປັນໝາກພິກກະຫຼ່ຽງ ໝາກພິກອັນນີ້ຫຼາຍກວ່າເນາະ. ຄືພືດແລກໆທີ່ວົງຢາກແນະນຳໃຫ້ປູກ ກໍຈະເປັນໝາກພິກນີ້ແຫຼະທຸກຄົນເນາະ ສຳລັບລະດູແລ້ງນີ້ ເພາະວ່າເຮົາສາມາດເກັບຂາຍໄດ້ຕັ້ງແຕ່ 2 ເດືອນແລກທີ່ເຮົາປູກເນາະ. ກໍຄືໝາກພິກນີ້ມັນຈະໃຊ້ເວລາປະມານ 75 ຫາປະມານ 90 ມື້ເນາະທຸກຄົນ. ມັນກະສາມາດປູກແລ້ວກະເກັບຂາຍໄດ້ແລ້ວເນາະ. ຫຼັງຈາກທີ່ເຮົາປູກຫັ້ນນະ ປະມານ 2 ເດືອນ ມັນກະສາມາດເກັບຂາຍໄດ້ແລ້ວເນາະ. ກໍຄືໝາກພິກສີແດງໆແບບນີ້ນະ ມັນຕ້ອງໃຊ້ເວລາປະມານ 90 ມື້ເນາະທຸກຄົນເນາະ ຫຼືວ່າປະມານ 3 ເດືອນເນາະ ມັນຈຶ່ງຈະສຸກຫັ້ນນະ. ເບິ່ງຕົ້ນໝາກພິກປີໜຶ່ງກໍຖືວ່າໂອເຄໄດ໋ເນາະ ເຮົາປູກໄປປີໜຶ່ງຫັ້ນນະ ເຮົາກໍຍັງສາມາດເກັບຂາຍໄດ້ຄືເກົ່າ. ອັນນີ້ວົງຈະປະຖິ້ມເລີຍເນາະ ຄືລະດູແລ້ງນີ້ນະ ສ່ວນຫຼາຍເຈົ້າບໍ່ໄດ້ຄ່ອຍຫົດນ້ຳມັນເນາະ ກໍຄືຈະມາເນັ້ນໃນຊ່ວງລະດູຝົນນີ້ນະທຸກຄົນເນາະ. ເພາະວ່າລະດູແລ້ງນີ້ນະ ມັນກໍຈະບໍ່ຄ່ອຍເປັນລາຄາເນາະ ເຮົາກໍເລີຍຈະປະ. ຄືໝາກພິກນີ້ນະ ສາມາດປູກໃຫ້ມັນຕິດ ແລ້ວເຮົາກໍສາມາດປະໄວ້ຂາຍໃນຊ່ວງລະດູຝົນກໍໄດ້ເນາະ ເພາະວ່າໝາກພິກຊ່ວງລະດູຝົນນີ້ມັນຈະມີລາຄາແພງເນາະ ແພງກວ່າລະດູແລ້ງເດີ. ສຳລັບຢູ່ສວນວົງຫັ້ນນະ ວົງຈະປູກ ແລ້ວກະບໍ່ໄດ້ເນັ້ນຮັກສາໃນລະດູແລ້ງເນາະ ເຮົາຈະມາເນັ້ນຮັກສາໃນຊ່ວງເຂົ້າລະດູຝົນນີ້ເນາະ ເພາະວ່າລາຄາມັນຈະດີແດ່ຫັ້ນນະ. ອັນນີ້ກະຖືວ່າຈະກຽມໄຖຖິ້ມແລ້ວເດ້ເນາະທຸກຄົນເນາະ ເພາະວ່າຈະກຽມປູກຊຸດໃໝ່. ປີນີ້ກະຊິລົງໄປຫຼາຍເຕີບເນາະ ເພາະວ່າປີນີ້ເປັນປີແລກທີ່ປູກໝາກພິກ ກໍຮູ້ສຶກວ່າມັນໂອເຄຫັ້ນນະ ເພາະວ່າເຮົາປູກ ເຮົາສາມາດເກັບຂາຍໄດ້ເປັນປີໜຶ່ງເລີຍເນາະທຸກຄົນເນາະ. ອັນນີ້ໄດ້ຍິນເຂົາເຈົ້າເວົ້າວ່າມັນສາມາດເກັບໄວ້ໄດ້ເຖິງ 2 ປີເນາະ ເພາະວ່າເຮົາຈະມາຕັດແຕ່ງຕົ້ນມັນເນາະ ແລ້ວກະສາມາດຂາຍຕໍ່ໄປໄດ້ເລື້ອຍໆ. ອັນນີ້ມັນອາດຈະເອົາໄວ້ບໍ່ໄດ້ແລ້ວທຸກຄົນ ເພາະວ່າໜຶ່ງກໍຄືຫຍ້າຫຼາຍເກີນໄປເນາະ ແລ້ວເຮົາກໍບໍ່ໄດ້ຮັກສາມັນນຳຫັ້ນນະ. ເຮົາກໍເລີຍຈະກຽມໄຖດິນ ແລ້ວກໍກຽມປູກໃໝ່ເລີຍສຳລັບໝາກພິກເດີ. ໝາກພິກແມ່ນບໍ່ທຸກຄົນ ທີ່ວົງແນະນຳໃຫ້ປູກພາຍໃນຊ່ວງລະດູແລ້ງນີ້ນະ ມັນຈຶ່ງຈະສາມາດຂາຍໄດ້ຕະຫຼອດປີເລີຍ. ແລະກະພືດທີສອງທີ່ວົງຢາກແນະນຳໃຫ້ປູກກໍຄືເປັນໝາກເຂືອເນາະທຸກຄົນ. ຈະເປັນໝາກເຂືອລາຍ ໝາກເຂືອຂາວ ຫຼືວ່າໝາກເຂືອຍາວ ຊະນິດຕ່າງໆເນາະ ທີ່ທຸກຄົນສະດວກ ຫຼືວ່າທຸກຄົນອາດຈະມີພື້ນທີ່ ມີຕະຫຼາດທີ່ມັນບໍ່ຄືກັນເນາະ. ສຳລັບຢູ່ທາງສວນວົງ ວົງຈະປູກເປັນໝາກເຂືອຂາວ ຫຼືວ່າໝາກເຂືອລາຍເນາະ. ໂຕນີ້ກໍຈະໄດ້ຂາຍດີຄືກັນເນາະ ແລ້ວກໍເປັນພືດອາຍຸຍາວອີກຊະນິດໜຶ່ງເນາະ ກໍຄືປູກປີໜຶ່ງ ປູກເທື່ອໜຶ່ງນີ້ນະ ກະສາມາດເກັບຂາຍໄດ້ຕະຫຼອດປີເລີຍເນາະທຸກຄົນ. ໝາກເຂືອນີ້ນະ ມັນສາມາດເກັບຂາຍໄດ້ຮອດ 2 ປີເດີທຸກຄົນເດີ. ໝາກເຂືອນີ້ຮັບປະກັນອີ່ຫຼີ ເພາະວ່າເຄີຍເຮັດສວນໝາກເຂືອມາກ່ອນຫັ້ນນະ ແຕ່ວ່າໝາກເຂືອນີ້ມັນຈະປູກຍາກແດ່ໜ້ອຍໜຶ່ງ ກໍຄືມັນຈະມັກເປັນໂລກເນາະ ພວກແມງໄມ້ຫັ້ນນະ ຈະເຂົ້າມາກິນ ເຮົາກໍຕ້ອງໄດ້ໃຊ້ຢາ ໄດ້ໃຊ້ພວກສານເຄມີຫຼາຍແດ່ເນາະ ເພາະວ່າພວກຊີວະພາບ ພວກຊີວະພັນນີ້ນະ ສ່ວນຫຼາຍມັນຈະເອົາບໍ່ຄ່ອຍຢູ່ເນາະ ສຳລັບໝາກເຂືອທີ່ເຮົາປູກຫັ້ນນະ. ຄືໝາກເຂືອນີ້ນະ ປູກຕັ້ງແຕ່ລະດູແລ້ງເນາະ ພໍເຂົ້າລະດູຝົນນີ້ເຮົາກະຕັດແຕ່ງຕົ້ນມັນເນາະ ແລ້ວກະພໍເບິດຝົນເຮົາກະສາມາດຕັດແຕ່ງຕົ້ນມັນໄດ້ອີກເທື່ອໜຶ່ງເນາະ ແຕ່ເຮົາກະຕ້ອງບຳລຸງໃຫ້ມັນດີແດ່ໜ້ອຍໜຶ່ງເນາະ. ການທີ່ເຮົາຈະປູກນີ້ນະທຸກຄົນ ຖ້າເຮົາຢາກໃຫ້ມັນລອດໃນຊ່ວງລະດູຝົນ ກໍຄືເຮົາຕ້ອງມີການໄຖຍົກຮ່ອງເນາະ ເພາະວ່າພໍແຕ່ເຂົ້າລະດູຝົນນີ້ມັນກະຈະບໍ່ບວມນ້ຳຫັ້ນນະ ເພາະວ່າຖ້າພືດມັນແບບມັນຊຸ່ມຊື່ນເກີນໄປ ມັນກະຊິເຮັດໃຫ້ຕົ້ນມັນນະ ມັນອາດຊິຕາຍໄດ້ໃນຊ່ວງລະດູຝົນເນາະ ກະເລີຍແນະນຳໃຫ້ຍົກຮ່ອງເນາະທຸກຄົນເນາະ ແລ້ວກະຈຶ່ງຄ່ອຍປູກເດີ. ບໍ່ວ່າຈະເປັນໝາກພິກ ໝາກເຂືອກໍຄືກັນເນາະ ແນະນຳໃຫ້ຍົກຮ່ອງກ່ອນເນາະ ເພາະວ່າມັນຈຶ່ງຈະບໍ່ໄດ້ມີບັນຫາໃນຊ່ວງລະດູຝົນຫັ້ນນະ. ແລະອັນນີ້ກະເປັນຕົ້ນໝາກເຂືອ 1 ປີເນາະທຸກຄົນເນາະ ຄືປູກປີໜຶ່ງກໍຍັງສາມາດເກັບຂາຍໄດ້ຄືເກົ່າເດີ ສຳລັບໝາກເຂືອນີ້ນະ ຄືສາມາດຕັດແຕ່ງໄດ້ເນາະທຸກຄົນເນາະ ສາມາດຕັດແຕ່ງ ແລ້ວກະມັນສາມາດຢູ່ໄດ້ຮອດ 2 ປີເລີຍ. ອັນນີ້ວົງເກັບເມື່ອມື້ກ່ອນເນາະ ມັນເລີຍຈະເບິດແລ້ວ. ອັນນີ້ເຮົາສາມາດຕັດແຕ່ງຕົ້ນມັນ ແລ້ວກະສາມາດເກັບໄວ້ໄດ້ຮອດ 2 ປີເດີ ສຳລັບໝາກເຂືອ. ອັນນີ້ເປັນໝາກເຂືອຂາວເນາະທຸກຄົນ. ໝາກພິກໝາກເຂືອແນະນຳໃຫ້ປູກເລີຍເນາະ ສຳລັບໃຜທີ່ແບບບໍ່ຄ່ອຍມີເວລາຮັກສາ ແລ້ວກະບໍ່ຄ່ອຍມີເວລາແບບວ່າປູກໄດ້ຕະຫຼອດຫັ້ນນະ. ຄືຖ້າເປັນພວກພືດພັນຊະນິດຕ່າງໆ ເຊັ່ນແບບວ່າພວກຜັກພວກອັນນີ້ ເຮົາກະປູກຕະຫຼອດແມ່ນບໍ່? ເຮົາຕ້ອງໄດ້ປູກ ເຮົາຕ້ອງໄດ້ໄຖດິນຕະຫຼອດເນາະ. ສຳລັບພວກໝາກພິກໝາກເຂືອນີ້ນະ ມັນຈະສາມາດປູກເທື່ອດຽວແລ້ວກະຄືຈົບເລີຍເນາະທຸກຄົນເນາະ ສາມາດເກັບຂາຍໄດ້ທັງປີເລີຍເນາະ ພຽງແຕ່ເຮົາບົວລະບັດ ເຮົາຮັກສາມັນໄດ້ຫັ້ນນະ ກໍແມ່ນເຮົາສາມາດເກັບຂາຍຕັ້ງແຕ່ປີນີ້ເນາະ ຮອດປີໜ້າຄືເກົ່າ. ກໍຄືປູກຕັ້ງແຕ່ປີ 2023 ເນາະ ມາຮອດ 2024 ຊິເຂົ້າ 2025 ແລ້ວກໍຍັງສາມາດຂາຍໄດ້ຢູ່ຄືເກົ່າເນາະ ສຳລັບໝາກເຂືອເດີ. ອັນນີ້ຖ້າຕັດແຕ່ງມັນນີ້ສາມາດຂາຍໄດ້ຮອດປີ 2026 ພຸ້ນແຫຼະເນາະທຸກຄົນເນາະ. ກະມີແຕ່ຊິໄຖຖິ້ມ ແລ້ວກະກຽມປູກໃໝ່ໝົດເລີຍ ເພາະວ່າມັນບໍ່ຄ່ອຍງາມແລ້ວເນາະ ກະຄືບໍ່ໄດ້ຮັກສາຫຍ້າແນ່ເນາະທຸກຄົນເນາະ. ຄືໂຕຕໍ່ມາທີ່ວົງຢາກໃຫ້ປູກກະຄືນີ້ເລີຍທຸກຄົນ ໝາກຄຸ່ງ. ໝາກຄຸ່ງນີ້ສາມາດຢູ່ໄດ້ປີໜຶ່ງເນາະ ຖ້າເປັນໝາກຄຸ່ງແບບໝາກຄຸ່ງບ້ານເຮົານີ້ນະ ສາມາດຢູ່ໄດ້ຮອດ 2-3 ປີເນາະ ແລະກະຕ້ອງປູກໃນພື້ນທີ່ສູງໆແດ່. ອັນນີ້ເບິ່ງທຸກຄົນ ອັນນີ້ຈະເປັນໝາກຄຸ່ງສາຍພັນແກ້ວກາງດົງເນາະ ກໍຄືສູ້ຊີວິດແຮງຂະໜາດເນາະ ກໍຄືໄດ້ໄປປີໜຶ່ງແລ້ວ ກໍຄືວົງຈະປູກໃນຊ່ວງທ້າຍເດືອນ 10 ເນາະ. ອັນນີ້ກໍຄົບຮອບປີໜຶ່ງແລ້ວ ກໍຍັງໄດ້ກິນໝາກໄດ້ຕຳຢູ່ເນາະທຸກຄົນ ແລ້ວກະໄດ້ກິນໝາກສຸກນຳ. ໝາກຄຸ່ງນີ້ນະ ມັນສາມາດຢູ່ໄດ້ປີໜຶ່ງເນາະ ສຳລັບພື້ນທີ່ສູງໆເດີ ກໍຄືລະດູແລ້ງນີ້ເຮົາຈະອາໄສຂາຍເປັນໝາກດິບມັນເນາະ ແຕ່ພໍມາເຂົ້າລະດູຝົນນີ້ເຮົາກໍຕ້ອງ ນີ້ກໍຍັງໄດ້ຂາຍຄືເກົ່າ ເຮົາກໍຕ້ອງຂາຍເປັນໝາກສຸກມັນເນາະທຸກຄົນເນາະ. ອັນນີ້ສາມາດຂາຍແນວພັນມັນໄດ້ອີກເນາະ ກໍຄືໄດ້ກຳໄລໄປຮອດສາມຕໍ່ເລີຍເນາະທຸກຄົນເນາະ. ກໍຄືເຂົ້າລະດູຝົນນີ້ໝາກຄຸ່ງມັນຈະບໍ່ຄ່ອຍເປັນລາຄາແມ່ນບໍ່ ສຳລັບຢູ່ທາງລາວພີ້ເນາະທຸກຄົນເນາະ. ເຮົາກໍຕ້ອງປ່ຽນວິກິດໃຫ້ມັນເປັນໂອກາດເນາະ ຖ້າມັນບໍ່ເປັນລາຄາ ເຮົາກໍຕ້ອງຂາຍໝາກສຸກເນາະ ແຕ່ຖ້າໝາກສຸກມັນບໍ່ເປັນລາຄາ ເຮົາກໍຊິຂາຍເປັນເມັດພັນເນາະ. ອັນນີ້ມີຄົນເຂົາເຈົ້າຈອງໄວ້ຫຼາຍແຮງເນາະ ເປັນໝາກຄຸ່ງສາຍພັນແກ້ວກາງດົງເນາະທຸກຄົນ. ອັນນີ້ຢູ່ສວນວົງມີຫຼາຍຕົ້ນຢູ່ເນາະ. ປີນີ້ເປັນປີທຳອິດທີ່ປູກຫັ້ນນະ ກໍເລີຍຍັງບໍ່ມີສາຍພັນຫຼາຍເນາະ ກໍຄືອາດຈະເປັນປີໜ້າເນາະທຸກຄົນເນາະ ຈຶ່ງຈະມີແນວພັນໄວ້ ເພາະວ່າເຂົາເຈົ້າມາຖາມຊື້ຫຼາຍໆທຸກຄົນເອີຍ ສຳລັບແນວພັນໝາກຄຸ່ງແກ້ວກາງດົງເດີ ເພາະວ່າເປັນໝາກຄຸ່ງທີ່ຕົ້ນເຕ້ຍໝາກດົກເນາະ ສຳລັບໝາກຄຸ່ງສາຍພັນແກ້ວກາງດົງໂຕນີ້. ໃຜຢາກໄດ້ແນວພັນກະລໍຖ້າອີກປີໜ້າເນາະທຸກຄົນເນາະ ເພາະວ່າປີນີ້ນະ ປູກບໍ່ຄ່ອຍຫຼາຍປານໃດເນາະ ເພາະວ່າເຮົາກະ ຫາກະເກັບເອົາແນວພັນໄວ້ເນາະ ປີໜ້າເນາະ ຈຶ່ງຈະມີຈັດຈຳໜ່າຍໃຫ້ທຸກຄົນແນ່ນອນ. ຈັ່ງໃດກໍຝາກທຸກຄົນຕິດຕາມກັນໄປເລື້ອຍໆແດ່ເດີທຸກຄົນເດີ. ຕໍ່ມາອັນນີ້ໜ້າຊິບໍ່ບອກກໍໜ້າຊິຮູ້ແລ້ວເນາະທຸກຄົນ ເພາະວ່າທຸກຄົນທີ່ເຮັດສວນຫັ້ນນະ ທຸກຄົນຕ້ອງມີກ້ວຍຕິດສວນແມ່ນບໍ່? ນີ້ສຳລັບໃຜທີ່ເຮັດສວນກໍຕ້ອງມີກ້ວຍຕິດໄວ້ເນາະ ເພາະວ່າເຮົາປູກເທື່ອດຽວນີ້ເຮົາສາມາດເກັບກິນໄດ້ຫຼາຍປີເລີຍ ກໍຄືກ້ວຍນີ້ສາມາດຢູ່ໄດ້ຫຼາຍປີເລີຍເນາະ ຖ້າເຮົາຕັດແຕ່ງຂະແໜງນີ້ ໄດ້ຢູ່ເປັນ 10 ເປັນ 20 ປີເນາະ ເຮົາຕັດແຕ່ງຂະແໜງມັນໄປເລື້ອຍໆ ແລ້ວເຮົາກະຂະຫຍາຍພັນໄປເລື້ອຍໆເນາະ. ຢູ່ສວນວົງສ່ວນຫຼາຍຈະປູກເປັນກ້ວຍຫອມເນາະທຸກຄົນເນາະ. ອັນນີ້ຈະເປັນກ້ວຍສຸກຂຽວເດີ ບ້ານພີ່ນ້ອງເຂົາເຈົ້າຮ້ອງວ່າກ້ວຍຫຍັງ ກ້ວຍອັນນີ້ຮະ ຢູ່ບ້ານວົງເຂົາເຈົ້າຈະຮ້ອງວ່າກ້ວຍສຸກຂຽວເນາະ ກ້ວຍຫອມ ກ້ວຍສຸກຂຽວຫັ້ນແຫຼະ. ນີ້ ປູກເທື່ອໜຶ່ງຢູ່ໄດ້ຫຼາຍປີເດີທຸກຄົນເນາະ ເປັນ 10 ເປັນ 20 ປີກໍສາມາດຢູ່ໄດ້ຄືເກົ່າ ພຽງແຕ່ເຮົາຕັດແຕ່ງຕົ້ນມັນເນາະ ແລ້ວກະລະດູໜາວນີ້ຕົ້ນມັນ ເອີຍ ລະດູຝົນເນາະທຸກຄົນ ລະດູຝົນນີ້ຕົ້ນມັນຈະມັກເປັນໝາກງາມເນາະ ສຳລັບລະດູຝົນເນາະ. ລະດູແລ້ງເຮົາກໍຕ້ອງອາໄສການຫົດນ້ຳ ການບົວລະບັດເນາະ ການໃສ່ປຸ໋ຍ ມັນກໍຈະສາມາດໄດ້ກິນໄດ້ຂາຍຕະຫຼອດທັງປີເລີຍເນາະ ຖ້າເຮົາບົວລະບັດຮັກສາໄດ້ດີໆເດີ ເຮົາຕ້ອງຫົດນ້ຳມັນເນາະທຸກຄົນເນາະ. ສຳລັບກ້ວຍນີ້ຂາຍໄດ້ເນາະທຸກຄົນເນາະ ປູກໄວ້ຂາຍໄວ້ກິນ ໃຜມີສວນກໍແນະນຳເນາະ ຕ້ອງມີກ້ວຍເດີ ເປັນຂັ້ນຕອນແລກໆເນາະ ກ່ອນທີ່ຈະລົງມືເຮັດຫຍັງກໍຕາມ. ຖ້າເຮັດສວນນີ້ກ້ວຍບໍ່ໃຫ້ຂາດເດີທຸກຄົນເດີ. ກະວິດີໂອນີ້ຈະຂໍຕົວລາໄປກ່ອນເນາະທຸກຄົນ ໄວ້ພໍ້ກັນວິດີໂອໜ້າເດີ. ໃຜມີພືດທີ່ຢາກແນະນຳໃຫ້ວົງບອກທຸກຄົນຕື່ມໆກັນໄປ ກະສາມາດແນະນຳໄດ້ເລີຍເນາະ. ນີ້ ວິດີໂອນີ້ຂໍໂຕໄປກ່ອນເນາະທຸກຄົນເນາະ. ຝາກທຸກຄົນຕິດຕາມ ແລ້ວກະເປັນກຳລັງໃຈໃຫ້ກັນຕໍ່ໄປແດ່ເດີທຸກຄົນເດີ. ສຳລັບຄລິບນີ້ກະຂໍໂຕລາໄປກ່ອນເນາະ.